ເງິນບາດແຂງຄ່າສຸດໆ ຈົນເຮັດເອົາຊາວຄ້າຂາຍໃນປະເທດລາວບາງສ່ວນ ກັບມາຮັບເງິນບາດໄທ, ກັດແຂ້ວຝ່າຝືນກົດລະບຽບທີ່ທາງການລາວວາງອອກ ວ່າບໍ່ໃຫ້ຮັບເງິນຕາຕ່າງປະເທດເດີ. ໃນຊ່ວງ 2 ເດືອນທີ່ຜ່ານມາ, ນັບຕັ້ງແຕ່ສິ້ນເດືອນມິຖຸນາ ຫາສິ້ນເດືອນສິງຫາປີ 2024 ສະກຸນເງິນບາດໄທແຂງຄ່າຂຶ້ນຢ່າງຕໍ່ເນື່ອງ ເມື່ອທຽບກັບສະກຸນເງິນໂດລາສະຫະລັດ, ໂດຍໄປເຮັດສະຖິຕິແຂງຄ່າທີ່ສຸດໃໝ່ຂອງປີ ຢູ່ທີ່ 33.8 ບາດຕໍ່ 1 ໂດລາສະຫະລັດ ເມື່ອວັນທີ 29 ເດືອນສິງຫາປີ 2024. ເມື່ອທຽບກັບຫຼາຍປະເທດໃນທະວີບເອເຊຍ ພົບວ່າເງິນບາດໄທແຂງຄ່າເປັນອັນດັບຕົ້ນໆຂອງພູມິພາກໃນຊ່ວງ 2 ເດືອນທີ່ຜ່ານມາ, ເປັນຮອງພຽງເງິນເຢນຂອງຍີ່ປຸ່ນ ແລະ ເງິນຣິງກິດຂອງມາເລເຊຍ. ເຫດຜົນທີ່ເຮັດໃຫ້ເງິນບາດແຂງຄ່າເຊັ່ນນີ້ ເນື່ອງຈາກສາມປັດໄຈຫຼັກດັ່ງນີ້. ຂໍ້ທີ 1 ຕະຫຼາດຄາດການການປັບຫຼຸດອັດຕາດອກເບ້ຍນະໂຍບາຍຂອງທະນາຄານກາງສະຫະລັດອາເມລິກາ ຫຼືວ່າເຟດ ຫຼັງຕົວເລກເສດຖະກິດ ແລະ ອັດຕາເງິນເຟີ້ຂອງສະຫະລັດອອກມາຕ່ຳກວ່າທີ່ຕະຫຼາດຄາດ. 2 ການແຂງຄ່າຂຶ້ນຂອງສະກຸນເງິນເຢນ ເນື່ອງຈາກທະນາຄານກາງຂອງຍີ່ປຸ່ນປັບຂຶ້ນອັດຕາດອກເບ້ຍສູງກວ່າທີ່ຕະຫຼາດຄາດການ. ຂໍ້ທີ 3 ແຮງກົດດັນຈາກລາຄາທອງຄຳທີ່ເພີ່ມຂຶ້ນ. ເມື່ອເງິນບາດແຂງຄ່າ, ຜູ້ທີ່ໄດ້ຮັບຜົນປະໂຫຍດກໍຈະເປັນປະຊາຊົນພາຍໃນປະເທດໄທ ອາທິເຊັ່ນ 1 ຜູ້ນຳເຂົ້າຈະໄດ້ປະໂຫຍດຈາກລາຄາສິນຄ້າຕ່າງປະເທດທີ່ມີລາຄາຖືກລົງ, ຊ່ວຍຫຼຸດຕົ້ນທຶນການນຳເຂົ້າສິນຄ້າ. 2 ປະຊາຊົນພາຍໃນປະເທດໄທ ຫຼື ຜູ້ທີ່ໃຊ້ເງິນບາດໃນການຊື້ສິນຄ້າ ແລະ ບໍລິການຈາກຕ່າງປະເທດ ແມ່ນຈະໄດ້ລາຄາທີ່ຖືກລົງ. 3 ຜູ້ລົງທຶນກ່ຽວກັບການນຳເຂົ້າສິນຄ້າຈາກຕ່າງປະເທດມາຈຳໜ່າຍໃນປະເທດໄທ ຈະໃຊ້ຕົ້ນທຶນທີ່ຖືກລົງກວ່າເກົ່າ. 4 ຜູ້ທີ່ເປັນໜີ້ກັບຕ່າງປະເທດກໍມີພາລະໜີ້ຫຼຸດລົງ ເພາະໃຊ້ເງິນບາດໜ້ອຍລົງໃນການຊຳລະໜີ້ສະກຸນເງິນຕາຕ່າງປະເທດ. ເຊິ່ງແອດມິນຄິດວ່າແຮງງານລາວທີ່ວ່າເຮັດວຽກຢູ່ທີ່ປະເທດໄທ ຄົງຈະເຮກັນສະໜັ່ນເລີຍເນາະ ການທີ່ເງິນບາດແຂງຄ່າແບບນີ້. ສ່ວນເງິນບາດແຂງຄ່າ ຜູ້ທີ່ເສຍຜົນປະໂຫຍດຈະເປັນ 1 ຜູ້ສົ່ງອອກສິນຄ້າ ເສຍຜົນປະໂຫຍດຈາກລາຄາສິນຄ້າທີ່ແພງກວ່າຄູ່ແຂ່ງ, ເຮັດໃຫ້ມີລາຍໄດ້ໃນຮູບຂອງເງິນບາດຫຼຸດລົງ. 2 ຄົນເຮັດວຽກຢູ່ຕ່າງປະເທດນຳລາຍໄດ້ທີ່ເປັນເງິນສະກຸນຕ່າງປະເທດມາແລກເປັນເງິນບາດໄດ້ໜ້ອຍລົງ. 3 ຜູ້ປະກອບການທຸລະກິດທ່ອງທ່ຽວທີ່ຮັບເງິນສະກຸນຕ່າງປະເທດ ນຳລາຍໄດ້ມາແລກເປັນເງິນບາດໄດ້ໜ້ອຍລົງ. ໂດຍການທີ່ເງິນບາດແຂງຄ່າເມື່ອທຽບໃສ່ສະກຸນເງິນໂດລາສະຫະລັດນີ້ເອງ ກໍເຮັດໃຫ້ບັນດາຊາວຄ້າຂາຍ ຫຼືວ່າຜູ້ໃຫ້ບໍລິການຕ່າງໆໃນປະເທດລາວບາງສ່ວນ ກັບມາຮັບເງິນບາດຄືນ, ເຊິ່ງການກະທຳດັ່ງກ່າວແມ່ນເປັນການຝ່າຝືນກົດລະບຽບທີ່ທາງການລາວວາງອອກ, ກໍຄືຫ້າມຮັບເງິນຕາຕ່າງປະເທດ ໄປຈົນເຖິງຫ້າມຕິດປ້າຍລາຄາສິນຄ້າ ຫຼືວ່າຄ່າບໍລິການເປັນສະກຸນເງິນຕາຕ່າງປະເທດ, ໃຫ້ໃຊ້ແຕ່ເງິນກີບເທົ່ານັ້ນພາຍໃນປະເທດລາວ. ເຖິງແມ່ນວ່າທາງການລາວຈະສົ່ງເສີມໃຫ້ຊາວລາວ ແລະ ຊາວຕ່າງປະເທດທີ່ດຳເນີນທຸລະກິດ ແລະ ຄ້າຂາຍໃນລາວໃຊ້ແຕ່ເງິນກີບລາວ, ແຕ່ໃນໂຕຈິງແລ້ວ ການຄ້າຂາຍໃນປະເທດລາວກໍຍັງຮັບເງິນຕາຕ່າງປະເທດຢູ່. ໂດຍສະເພາະຊ່ວງນີ້ ສະກຸນເງິນຕ່າງຊາດທີ່ປັອບປູລາໃນລາວກໍຈະເປັນເງິນບາດໄທ. ບັນດາຜູ້ປະກອບການທຸລະກິດໃນລາວຈຳນວນໜຶ່ງ ເຊິ່ງຫຼາຍຄົນກໍເວົ້າເປັນສຽງດຽວກັນວ່າ ຍັງມີຄວາມຈຳເປັນທີ່ຕ້ອງຕັ້ງລາຄາສິນຄ້າ ແລະ ຄ້າຂາຍເປັນເງິນຕາຕ່າງປະເທດ, ໂດຍສະເພາະແມ່ນເງິນບາດໄທ, ເນື່ອງຈາກວ່າຈະໃຊ້ແຕ່ເງິນກີບລາວໃນການຄ້າຂາຍສິນຄ້າໝົດທຸກຢ່າງ ຄົງຈະເປັນຄວາມສ່ຽງຈົນເກີນໄປ, ດ້ວຍຄວາມທີ່ວ່າເງິນກີບມີຄວາມຜັນຜວນສູງ, ເຖິງແມ່ນວ່າຊ່ວງນີ້ເງິນກີບຈະມີຄວາມຜັນຜວນຕ່ຳ, ແຕ່ຊາວຄ້າຂາຍກໍບໍ່ມີສິ່ງກາຣັນຕີວ່າ ໃນອະນາຄົດສະຖຽນລະພາບຂອງຄ່າເງິນກີບຈະຍັງຄົງຮັກສາຄວາມຜັນຜວນຕ່ຳເຊັ່ນນີ້ໄປໄດ້ດົນປານໃດ. ຊາວຄ້າຂາຍລົດໃຫຍ່ໃນແຂວງສະຫວັນນະເຂດທ່ານໜຶ່ງໄດ້ກ່າວວ່າ ສາເຫດທີ່ຕ້ອງຕັ້ງລາຄາ ແລະ ຊື້ຂາຍສິນຄ້າເປັນເງິນຕາຕ່າງປະເທດ ກໍຍ້ອນວ່າຕົ້ນທຶນໃນການຊື້ສິນຄ້າແມ່ນເປັນເງິນບາດ, ຂະນະດຽວກັນຄ່າເງິນກີບຊ້ຳພັດບໍ່ມີຄວາມແນ່ນອນແລ ດັ່ງນັ້ນ ຖ້າຈະໃຫ້ຊື້ຂາຍເປັນເງິນກີບທັງໝົດ ກໍຄົງຕ້ອງອີງໃສ່ອັດຕາແລກປ່ຽນ ຫຼື ເຣດແລກປ່ຽນເງິນບາດປະຈຳວັນນັ້ນໂລດ, ດັ່ງທີ່ທ່ານໄດ້ກ່າວວ່າ. ຄືໜຶ່ງມານີ້ເນາະ ຄືສົມມຸດວ່າລົດນີ້ນະ ເຈົ້າຊື້ມານີ້ ເຈົ້າຊື້ມາແບບໃດຊະ ເຈົ້າກໍຕ້ອງເງິນຕາຕ່າງປະເທດໄປຊື້ເນາະ ແມ່ນບໍ່ລະ? ເຈົ້າໄປຊື້ລົດຢູ່ບ້ານເຂົາ ນຳເຂົ້າມານີ້ນະ ຕ່າງປະເທດເຂົາພັດບໍ່ຮັບເງິນກີບ ເຈົ້າຊື້ມານີ້ເປັນເງິນບາດເນາະ. ບາດນີ້ເງິນມັນພັດບໍ່ຄົງທີ່ນະ ຖ້າສົມມຸດວ່າເຮົາມາຕັ້ງລາຄາເປັນເງິນກີບ ເງິນມັນພັດຂຶ້ນໆລົງໆຢູ່. ສົມມຸດວ່າເຈົ້າຕັ້ງລາຄາໃນລົດຄັນນີ້ໃນລາຄາ 100 ລ້ານນະ ບາດນີ້ອັດຕາເງິນເຟີ້ ເງິນມັນແພງຂຶ້ນ ຖ້າສົມມຸດວ່າເຈົ້າຍັງຂາຍ 100 ລ້ານຢູ່ ເຈົ້າຊິບໍ່ຫຼຸບບໍ່? ເຈົ້າກໍຕ້ອງຂາຍເປັນເງິນອັດຕາຕ່າງປະເທດເນາະ ເພື່ອຫຍັງ? ເພື່ອບໍ່ໃຫ້ຂາດທຶນຂອງຕົວເອງນີ້ແຫຼະ. ພໍ່ຄ້າຂາຍລົດໃຫຍ່ໃນແຂວງໄຊຍະບູລີທ່ານໜຶ່ງ ກໍກ່າວໃນທຳນອງດຽວກັນວ່າ ຖ້າຫາກສິນຄ້າປະເພດໃດຊື້ມາດ້ວຍສະກຸນເງິນໃດ ກໍຈຳເປັນຕ້ອງຕັ້ງລາຄາສິນຄ້າເປັນສະກຸນເງິນນັ້ນ, ແຕ່ຖ້າລູກຄ້າປະສົງຊື້ເປັນເງິນກີບ ກໍສາມາດຊື້ໄດ້, ແຕ່ກໍຕ້ອງຍັງອີງໃສ່ອັດຕາແລກປ່ຽນເງິນຕາຕ່າງປະເທດປະຈຳວັນນັ້ນ. ໂດຍຢູ່ໃນປະເທດລາວ ຖ້າຫາກລູກຄ້າປະສົງເອົາເງິນບາດຊຳລະຄ່າສິນຄ້າ ແລະ ຄ່າບໍລິການ ແມ່ນສາມາດໃຊ້ໄດ້ ເພາະຮ້ານຄ້າສ່ວນຫຼາຍກໍຮັບເງິນບາດຢູ່, ໂດຍຈະອີງໃສ່ອັດຕາແລກປ່ຽນປະຈຳວັນນັ້ນເລີຍ. ກັບກັນຢູ່ທີ່ປະເທດໄທ, ຜູ້ປະກອບການໄທຈະບໍ່ຮັບເອົາເງິນກີບລາວ. ພ້ອມດຽວກັນນີ້, ເງິນກີບລາວກໍບໍ່ເປັນທີ່ຕ້ອງການໃນຕະຫຼາດແລກປ່ຽນເງິນຕາຢູ່ຕ່າງປະເທດ, ໂດຍສະເພາະແມ່ນປະເທດໄທ. ນັກທຸລະກິດໄທໃນລາວຢືນຢັນວ່າ ປັດໄຈສຳຄັນທີ່ເຮັດໃຫ້ເງິນກີບຕົກຕ່ຳ ແມ່ນຜົນໂດຍກົງຈາກການຂາດດຸນການຄ້າຕ່າງປະເທດ ອັນເຮັດໃຫ້ປະເທດລາວຜະເຊີນກັບການຂາດແຄນເງິນຕາຕ່າງປະເທດຢ່າງຮຸນແຮງ ແລະ ບໍ່ມີເງິນຕາໄປຊຳລະໜີ້ກັບຕ່າງປະເທດ. ສົ່ງຜົນໃຫ້ຕະຫຼາດການເງິນສາກົນບໍ່ເຊື່ອໝັ້ນໃນສະຖຽນລະພາບຂອງເງິນກີບ, ຈຶ່ງເຮັດໃຫ້ເງິນກີບລາວອ່ອນຄ່າມາເຖິງເທົ່າທຸກວັນນີ້. ໃນວັນທີ 14 ເດືອນສິງຫາ ປີ 2024 ທີ່ຜ່ານມາ, ເຈົ້າໜ້າທີ່ພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ ປະເທດລາວ ໄດ້ເຄື່ອນໄຫວຕິດຕາມເກັບກຳຂໍ້ມູນລາຄາສິນຄ້າອຸປະໂພກບໍລິໂພກ, ໂດຍສະເພາະແມ່ນລາຄາໝາກໄມ້, ລາຄາເຄື່ອງນຸ່ງຫົ່ມ, ລາຄາຊີ້ນໝູ, ໄກ່, ປາ ແລະ ເຂົ້າສານ ຢູ່ທີ່ຕະຫຼາດສູນການຄ້າຈຳປາສັກ. ພ້ອມນີ້ກໍເກັບກຳຂໍ້ມູນສິນຄ້າອຸປະໂພກບໍລິໂພກທີ່ນຳມາຈຳໜ່າຍຢູ່ຕະຫຼາດດັ່ງກ່າວ ແລະ ຊຸກຍູ້ໃຫ້ພໍ່ຄ້າຊາວຂາຍຕິດລາຄາສິນຄ້າທີ່ວາງຈຳໜ່າຍເປັນເງິນກີບ ແລະ ຊຸກຍູ້ໃຫ້ຕິດສະຫຼາກສິນຄ້າເປັນພາສາລາວອີກດ້ວຍ.